ຜົວເມຍນີ້ ມຶງກູບໍ່ໃຫ້ວ່າ, ໃຫ້ວ່າຂ້ອຍແລະເຈົ້າ ຜອງເທົ່າຊີວາ. ໂຕນີ້ເປັນຄຳສຸພາສິດໜຶ່ງເນາະ ທີ່ວ່າບູຮານເພິ່ນສອນວ່າໄວ້ເນາະ, ເຊິ່ງວ່າພວກນ້ອງທຸກຄົນບໍ່ແນ່ເນາະ, ບາງທີມັນອາດຈະອອກເສັງ ຫຼືວ່າອອກກວດກາກໍມີໄດ້ເນາະ, ເພາະວ່າສຸພາສິດໂຕນີ້ແມ່ນມີຢູ່ໃນຕຳລາຮຽນຂອງພວກເຮົາເນາະ. ດັ່ງນັ້ນ ມື້ນີ້ອາຈານຈະພາພວກນ້ອງໄປຕີຄວາມໝາຍຂອງຄຳສຸພາສິດດັ່ງກ່າວເນາະ. ເຊິ່ງສຸພາສິດທີ່ວ່າ ຜົວເມຍນີ້ ມຶງກູບໍ່ໃຫ້ວ່າເນາະ, ຄືໝາຍຄວາມວ່າແບບ ການທີ່ວ່າເປັນຜົວເມຍ ຫຼືວ່າຄູ່ສາມີພັນລະຍາກັນຫັ້ນນະ, ເຮົາຕ້ອງໃຊ້ຄຳທີ່ວ່າສຸພາບເນາະ. ຄຳສຸພາບກໍໝາຍເຖິງຖ້ອຍຄຳທີ່ວ່າອ່ອນຫວານເນາະ, ເວລາທີ່ວ່າເຮົາເວົ້າຕໍ່ກັນແລ້ວ ບໍ່ເຮັດໃຫ້ອີກຄົນ ຫຼືວ່າອີກຝ່າຍນັ້ນຕ້ອງຮູ້ສຶກບໍ່ດີ ຫຼືວ່າຮູ້ສຶກແຍ່ເນາະ. ສ່ວນຄຳວ່າກູມຶງນັ້ນເນາະ, ຄຳວ່າກູມຶງເນາະ ຖ້າວ່າເປັນແບບ ລັກສະນະເປັນໝູ່ຄູ່ກັນທີ່ວ່າສະໜິດກັນ ຫຼືວ່າເປັນອ້າຍນ້ອງທີ່ວ່າສະໜິດກັນມາແຕ່ນ້ອຍ ຫຼືວ່າເປັນສະເພາະບາງບຸກຄົນເນາະ, ບາງທ້ອງຖິ່ນອາດຈະບໍ່ແມ່ນຄຳຫຍາບເນາະ, ອາດຈະເປັນຄຳທົ່ວໄປ, ຄືບາງທ້ອງຖິ່ນອາດຈະເປັນແນວນັ້ນໄດ໋, ແຕ່ວ່າມັນບໍ່ແມ່ນສຳລັບທຸກຄົນ ແລະ ກໍບໍ່ແມ່ນສຳລັບຄູ່ຜົວເມຍເນາະ. ຄືວ່າຫັ້ນແຫຼະ, ຄືບາງຄູ່ຜົວເມຍກໍອາດຈະເປັນໝູ່ກັນເນາະ, ເປັນໝູ່ກັນມາກ່ອນ, ເຄີຍໃຊ້ຄຳວ່າກູມຶງ ກໍຄິດວ່າມັນຈະເປັນຄຳທຳມະດາໄດ້, ແຕ່ວ່າສຳລັບບາງຄູ່ມັນບໍ່ແມ່ນແນວນັ້ນເນາະ. ສຳລັບບາງຄູ່ ຄຳວ່າກູມຶງນີ້ ເຊິ່ງວ່າເປັນຄຳຫຍາບທີ່ສຸດເນາະ. ຄືເຮົາຈະເຫັນເນາະວ່າຈະມີຄູ່ຜົວເມຍ ຫຼືວ່າເປັນແຟນກັນຊະ, ບໍ່ຕ້ອງເວົ້າຮອດຜົວເມຍເນາະ, ເປັນແຟນກັນ. ຖ້າວ່າໃນສ່ວນຕົວຂອງອາຈານເອງຫັ້ນນະ ຈະບໍ່ຄ່ອຍມັກເວົ້າຄຳວ່າກູມຶງກັບຄົນທີ່ວ່າເປັນຊູ້ ຫຼືວ່າເປັນແຟນ, ເພາະວ່າຄິດວ່າມັນເປັນຄຳທີ່ວ່າບໍ່ຄ່ອຍສຸພາບປານໃດຫັ້ນນະ. ແມ້ແຕ່ກັບໝູ່ຂອງອາຈານຜູ້ໜຶ່ງຄືກັນເນາະ, ເຮົາຮູ້ຈັກກັນມາປະມານ 7-8 ປີແລ້ວ, ແຕ່ວ່າບໍ່ເຄີຍໃຊ້ຄຳວ່າກູມຶງນຳກັນຈັກເທື່ອ, ໃຊ້ແຕ່ຄຳວ່າເຂົາກັບເພິ່ນເນາະ. ແລະ ບັດນີ້ເຮົາມາເວົ້າເຖິງໃນດ້ານຂອງຜົວເມຍຄືກັນ ຫຼືວ່າຄົນທີ່ເປັນແຟນກັນເນາະ, ສ່ວນຫຼາຍແມ່ນ ຖ້າວ່າບໍ່ໄດ້ຜິດກັນຫັ້ນນະ ຈະໃຊ້ແຕ່ຄຳວ່າ ຂ້ອຍ ເຈົ້າ ລາວ ເພິ່ນ ເພິ່ນ ຫຼືວ່າເຂົາ ອີ່ຫຍັງແບບນີ້ຫັ້ນນະ, ແລ້ວກໍຈະເວົ້າດີນຳກັນ. ແຕ່ວ່າມັນຈະມີບາງຄູ່ເນາະ ທີ່ວ່າເວລາທີ່ວ່າຜິດກັນຫັ້ນນະ ຈະໃຊ້ຄຳຫຍາບ, ຈະອອກຄຳວ່າກູມຶງ, ເຊິ່ງອາຈານເອງກໍບໍ່ເຂົ້າໃຈຄືກັນວ່າ ເປັນຫຍັງເວລາຜິດກັນຫັ້ນນະ ຕ້ອງໃຊ້ຄຳວ່າກູມຶງຫັ້ນນະ, ແບບ ຄືຄົນເຮົາມັນບໍ່ຄືກັນ ເວລາທີ່ວ່າຖືກຄຳເວົ້າທີ່ແບບມັນຫຍາບຫັ້ນນະເນາະ. ສຳລັບບາງຄົນມັນອາດຈະບໍ່ຫຍາບ, ແຕ່ສຳລັບບາງຄົນມັນຫຍາບຫັ້ນນະ. ຄຳວ່າກູມຶງນີ້ຄືວ່າສຸດໆແລ້ວໃດ໋, ຄືບາງຄົນນີ້ແບບບໍ່ເຄີຍວ່າຈັກເທື່ອ ວ່ານຳແຟນຫັ້ນນະ, ວ່າແຕ່ຂ້ອຍ ເຈົ້າ ເພິ່ນ ເຂົາ ອີ່ຫຍັງແບບນີ້ຫັ້ນນະ, ແຕ່ພໍຜິດກັນມາແລ້ວກະກູມຶງ. ບາງຄົນໜັກກວ່ານັ້ນກໍໃຊ້ຄຳຫຍາບວ່າອີ່ຫ່າບັກຫ່າຫັ້ນນະ, ແບບນີ້ເຊິ່ງວ່າມັນບໍ່ຄວນເນາະ, ໂດຍສະເພາະຄົນທີ່ວ່າເປັນຜົວເມຍກັນ. ແນວໃດເຮົາກໍຈະໄດ້ສ້າງຄອບຄົວຢູ່ນຳກັນ, ຈະຢູ່ນຳກັນຕະຫຼອດໄປຫັ້ນນະ. ດັ່ງນັ້ນເວລາຜິດກັນຢາກໃຫ້ແບບ ບໍ່ຢາກໃຫ້ໃຊ້ຄຳຫຍາບເນາະ, ຢາກໃຫ້ແບບຄ່ອຍເວົ້າຄ່ອຍວ່າຫັ້ນນະ, ຄືເຂົາວ່າຫັ້ນແຫຼະ ຄຳວ່າຜົວເມຍເນາະ ກູມຶງບໍ່ໃຫ້ວ່າເນາະ, ຜິດກັນສ່ຳໃດກໍຢ່າ ຄ່ອຍເວົ້າຄ່ອຍວ່າ, ຖ້າວ່າໃຈຮ້ອນເກີນໄປກະ ຕອນນັ້ນກໍຄືບໍ່ຕ້ອງລົມກັນເນາະ, ກໍຄືແບບໃຫ້ຢູ່ຄົນດຽວໄປກ່ອນ, ໃຫ້ພະຍາຍາມຄິດທົບທວນເລື່ອງລາວຕ່າງໆ, ເພາະວ່າຖ້າເຮົາເວົ້າແບບກູມຶງ ຫຼືວ່າໃຊ້ຄຳຫຍາບທີ່ມັນດ່າຮຸນແຮງກວ່ານັ້ນຫັ້ນນະ, ມັນອາດຈະເຮັດໃຫ້ທັງສອງຄົນຫັ້ນແຮ່ງບໍ່ເຂົ້າໃຈກັນອີກເນາະ, ແຮ່ງມີຄວາມຮູ້ສຶກທີ່ບໍ່ດີຕໍ່ກັນ, ແຮ່ງມີຄວາມເຮັດໃຫ້ແບບມີຄວາມຫ່າງໄກກັນ ແລະ ສຸດທ້າຍກໍນຳໄປສູ່ການເລີກລາກັນ. ເພາະວ່າຄູ່ຜົວເມຍຈັ່ງໃດກໍຕ້ອງໄດ້ຢູ່ນຳກັນຢູ່ແລ້ວຫັ້ນນະ, ຖ້າເຮົາບໍ່ຄິດທີ່ວ່າຈະເລີກກັນແທ້ໆຫັ້ນນະ, ກະມີແຕ່ວ່າຜິດກັນກະມິດໃສ່ກັນໜ້ອຍໜຶ່ງ ຫຼືວ່າເວົ້າສ່ຳໃດສ່ຳໜຶ່ງກໍພໍຫັ້ນນະ, ບໍ່ຕ້ອງໃຫ້ມັນໜັກເກີນໄປເນາະ. ແລ້ວມັນຍັງມີຕໍ່ອີກເນາະ, ເພິ່ນວ່າ ໃຫ້ວ່າຂ້ອຍ ແລະ ເຈົ້າ ຜອງເທົ່າຊີວາເນາະ, ຄືຜົວເມຍນີ້ເນາະ ກູມຶງບໍ່ໃຫ້ວ່າ, ໃຫ້ວ່າແຕ່ຂ້ອຍ ແລະ ເຈົ້າ ຜອງເທົ່າຊີວາ. ໝາຍຄວາມວ່າເປັນຜົວເມຍກັນນີ້ ນອກຈາກຈະບໍ່ໃຊ້ຄຳຫຍາບແລ້ວ, ເຮົາຕ້ອງໃຊ້ຄຳທີ່ສຸພາບ, ໃຊ້ຄຳວ່າຂ້ອຍ, ຄຳວ່າເຈົ້າເນາະ, ເພາະວ່າສອງຄຳນີ້ຈະເປັນຄຳທີ່ແບບວ່າສຸພາບທີ່ສຸດແລ້ວເນາະ. ຄືພວກເຮົາຕ້ອງເຂົ້າໃຈແລ້ວວ່າແບບຄົນເຮົາເນາະ ອາດຈະຄິດວ່າ ເຮົາ ຄືຄົນທີ່ວ່າເຂົາຮັກກັນຫັ້ນນະ ເປັນຜົວເປັນເມຍຫັ້ນນະ, ບາງຄົນເຂົາເຈົ້າມັກວ່າເດ້ ຄັນບໍ່ຮັກບໍ່ດ່າ, ຄັນບໍ່ຮັກບໍ່ວ່າດອກ ອີ່ຫຍັງແບບນີ້ຫັ້ນນະ. ແຕ່ວ່າມັນບໍ່ແມ່ນກັບທຸກຄົນເດ້. ຄືບາງຄົນຫັ້ນນະ ອາດຈະບໍ່ຮັກເລີຍເນາະ, ແຕ່ວ່າໃຊ້ຄຳເວົ້າທີ່ມ່ວນ ທີ່ວ່າອ່ອນໂຍນ ນິ້ມນວນ ຫຼືວ່າເປັນຄຳທີ່ສຸພາບຫັ້ນນະ, ກໍເຮັດໃຫ້ຮູ້ສຶກດີໄດ້, ກໍເຮັດໃຫ້ແບບ ບໍ່ຮັກກໍຢ່າ ຢາກຢູ່ກັບຄົນນັ້ນໄດ້ ເພາະວ່າ ເຂົາບໍ່ໄດ້ເຮັດໃຫ້ເຮົາຮູ້ສຶກເສຍໃຈ ຫຼືວ່າຮູ້ສຶກແຍ່ຂະໜາດນັ້ນຫັ້ນນະ. ແຕ່ກົງກັນຂ້າມເນາະ ກັບບາງຄົນເນາະ ຄືແບບຮັກໃດ໋ ຮັກແຕ່ແບບສະແດງອອກບໍ່ເປັນຫັ້ນນະ ກໍຄືແບບເປັນຜົວນະ ກໍຮັກເມຍໃດ໋ ຮັກທີ່ສຸດ ເຮັດທຸກຢ່າງເພື່ອເຂົາ ຫຍັງຕ່າງໆຫັ້ນນະ. ແຕ່ກົງກັນຂ້າມເນາະ ກັບຄຳເວົ້າພັດດ່າຫັ້ນນະ ເວົ້າແບບຄຳທີ່ບໍ່ສຸພາບ ຮ້າຍດ່າ ໃນໃຈຫັ້ນຮັກຢູ່ ແຕ່ວ່າຄຳເວົ້າຫັ້ນນະ ມັນທິ່ມແທງໃຈ ເຮັດໃຫ້ໃຈດຳ. ດັ່ງນັ້ນເຮັດໃຫ້ຄົນທີ່ແບບຮູ້ສຶກຖືກຮັກຫັ້ນນະ ແລ້ວກະແບບເປັນຂ້ອຍທີ່ວ່າຮອງຮັບອາລົມກັບຄຳເວົ້າດັ່ງກ່າວຫັ້ນນະ ກະຮູ້ສຶກເສຍໃຈຊ້ຳເນາະ ແທນທີ່ຈະຮູ້ສຶກວ່າ ຂອບໃຈທີ່ວ່າຮ້າຍເພາະວ່າຮັກ ແຕ່ບາງຄົນມັນບໍ່ແມ່ນແນວນັ້ນເນາະ. ບາງຄົນມັນພັດຄິດວ່າ ຄັນຮັກເປັນຫຍັງຄືວ່າບໍ່ເວົ້າດີໆຕໍ່ກັນ ເປັນຫຍັງຄືບໍ່ຄ່ອຍເວົ້າຄ່ອຍວ່າ ເປັນຫຍັງຄືບໍ່ໃຊ້ຖ້ອຍຄຳທີ່ສຸພາບ ເປັນຫຍັງຈະຕ້ອງໃຊ້ຖ້ອຍຄຳທີ່ແບບເຮັດໃຫ້ແບບຮູ້ສຶກແຍ່ ຮູ້ສຶກບໍ່ດີຂະໜາດນັ້ນເນາະ. ດັ່ງນັ້ນເນາະ ຄຳເວົ້າຂອງຄົນເຮົານີ້ແມ່ນສຳຄັນຫຼາຍເນາະ ສຳຄັນອີ່ຫຼີເນາະ. ຄຳເວົ້າສາມາດຂ້າຄົນໄດ້ ຄຳເວົ້າສາມາດເຮັດໃຫ້ຄົນຮັກໄດ້ ແລະ ຄຳເວົ້າກໍສາມາດເຮັດໃຫ້ຄົນຊັງໄດ້ເນາະ. ຄຳເວົ້າດີເຖິງວ່າຈະບໍ່ຮັກ ແຕ່ກໍເຮັດໃຫ້ຮູ້ສຶກດີ ແຕ່ວ່າຮັກຊິຕາຍກໍຢ່າ ຖ້າວ່າໃຊ້ຄຳເວົ້າທີ່ມັນບໍ່ດີຫັ້ນນະ ກໍເທົ່າກັບວ່າ ບໍ່ຮັກດີກວ່າ ບໍ່ຕ້ອງຮັກເລີຍດີກວ່າເນາະ. ສະນັ້ນເນາະ ຍິ່ງຄົນທີ່ວ່າເປັນຜົວເມຍກັນ ຈະຕ້ອງແບບໃຊ້ຄຳເວົ້າທີ່ວ່າສຸພາບອ່ອນຫວານ ຕ້ອງຖະໜອມນ້ຳໃຈກັນຫັ້ນນະ ບໍ່ຕ້ອງເຮັດໃຫ້ແບບຮູ້ສຶກເສຍໃຈຕໍ່ກັນ ແລ້ວກໍບໍ່ຕ້ອງແບບ ເວລາທີ່ຈະດ່າກັນຫັ້ນນະ ກະເບົາໆແດ່ເນາະ ຈັ່ງໃດເຮົາຈະໄດ້ເບິ່ງໜ້າກັນ ຢູ່ນຳກັນໄປຈົນຕາຍຫັ້ນນະ ຫຼືວ່າຢູ່ນຳກັນຕະຫຼອດໄປ ຈົນມີລູກມີເຕົ້ານຳກັນຫັ້ນນະ. ເວລາຜິດຖຽງກັນກະຄ່ອຍໃຊ້ຄຳເວົ້າຄຳວ່າທີ່ມັນດີໆເນາະ ບໍ່ຕ້ອງແບບ ຖ້າຊິດ່າກັນກໍບໍ່ຕ້ອງດ່າເກີນໄປຫັ້ນນະ. ແລ້ວກະກູມຶງ ຖ້າວ່າເຮັດໄດ້ຫັ້ນນະ ກະບໍ່ຢາກໃຫ້ໃຊ້ເນາະ ຢາກໃຫ້ໃຊ້ຄຳວ່າຂ້ອຍ ຄຳວ່າເຈົ້າ ຄຳວ່າທີ່ສຸພາບ ເພື່ອຈະເຮັດໃຫ້ແບບຄົນທີ່ວ່າເປັນຜົວເມຍກັນ ໄດ້ຢູ່ນຳກັນຢ່າງຍືນຍາວ ແລະ ມີຄວາມສຸກເນາະ.